ຊ່າງກະວ່າຕີແລ້ວນີ້ ເຈົ້າວ່າປະມານຈັກມື້ເຈົ້າວ່າ? ໂອ້ ຖ້າຫາກວ່າບໍ່ມີຫຍັງອັນຜິດພາດນີ້ ໄດ້ປະມານ 10 ມື້ນັ້ນແຫຼະ. 10 ມື້ນີ້ໄດ້ຢູ່ເນາະ. ແມ່ນ. ຖ້າວ່າຄັນບໍ່ເພີ່ມເຕີມອັນນາທາງນີ້ທາງນັ້ນເນາະ. ໂດຍ ແຕ່ວ່າມັນ ໄປເບິ່ງສີ່ຄົນກ່ອນ ຢູ່ໃສ ໄດ້ເບິ່ງໜ້າຕາຜູ້ສີ່ຄົນນີ້ນະ ເບິ່ງກ່ອນ ຜູ້ໃດຊື່ສີ່ຄົນ ນີ້ແຫຼະ. ໂອ້ ໃສຄືເຫັນຄົນດຽວຊະ? ຈັ່ງວ່າ ຄັນບ່າວຕຽງບໍ່ໄປແກ່ຫີນມາໃຫ້ຮັບ ແລ້ວ ໂອ້ ທາງບ່າວຕຽງຍອມຮັບເນາະ. ໂດຍ ແທ້ເຮັດແທ້ເນາະ. ແມ່ນ ໂອ້ ເວົ້າແທ້ເຮັດແທ້ໄດ໋ ຍອດເລີຍ. ເວົ້າແທ້ທຳຈິງ ພີ່ນ້ອງເອີຍ. ຍອດເລີຍ. ຄັນເວົ້າແລ້ວຕ້ອງເຮັດ. ແມ່ນ. ຄືລາວເວົ້າວ່າລາວຊິມາພີ້ ລາວກໍຕ້ອງມາ. ແມ່ນ. ຄຳໃດຄຳນັ້ນ ພີ່ນ້ອງເນາະ. ເປັນເຊີ ເວົ້າແລ້ວຕ້ອງເຮັດໃຫ້ໄດ້ ເພິ່ນວ່າ. ຄົນແບບນີ້ ຢ່າງໜ້ອຍໃຫ້ມັນມີແຂວງໜຶ່ງ ໃຫ້ມີຄົນໜຶ່ງຊະເນາະ. ແຂວງລະຄົນບໍ່? ແຕ່ກໍຍາກແຫຼະ ພີ່ນ້ອງເອີຍ ຄົນຊິມີຄົນແບບນີ້ຫັ້ນເນາະ ສ່ວນຫຼາຍກໍ ແມ່ນນະ. ແຕ່ກີ້ເນາະ. ໂດຍ ຄົນລ່ຳລວຍແຕ່ກີ້ກໍມີເນາະ ແຕ່ບໍ່ເຄີຍເຫັນ. ແຕ່ວ່າຍອມຮັບນ້ຳໃຈທາງນີ້ ເພິ່ນຊ່ອຍກັນດີຢູ່ໃດ໋. ແມ່ນ. ຄົນທາງນີ້ນີ້ ພີ່ນ້ອງ ກໍຍອມຮັບ. ແລ້ວລະບໍ່? ແລ້ວລະ ຮຽບຮ້ອຍເນາະ ຖືວ່າປູນກໍຍັງເຫຼືອໜ້ອຍໜຶ່ງ ເທຕີນເລີຍ ເທຕີນເຕົາ. ສຳເລັດວຽກມື້ນີ້ເນາະ ເທຄານ ເທຄານແດ່ ນີ້ ພັກແລ້ວບໍ່? ຄືບໍ່ຕໍ່ອີກບໍ່ນີ້? ກໍໄດ້ວ່າຊິເຮັດເອົາ 10 ໂມງຊັ້ນລະ. ເມື່ອຍແຮງບໍ່? ເມື່ອຍກໍມານອນພັກຜ່ອນ ສູ່ໃໝ່ມື້ອື່ນເນາະ. ເອົາ ແມ່ນ ມື້ອື່ນຈັ່ງລຸຍກັນໃໝ່ ມື້ນີ້ພໍກ່ອນ. ເອົາ ມາ ພີ່ນ້ອງເອີຍເນາະ ຕອນນີ້ເປັນເວລາ 7 ໂມງປາຍແລ້ວ ພີ່ນ້ອງເອີຍເນາະ ຄ່ຳມືດຕື່ນຕາແລ້ວ. ໂອ້ ທາງອ້າຍຊ່າງກໍຍັງບໍ່ທັນໄດ້ພາກັນກັບຢູ່ ພີ່ນ້ອງເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ວ່າຊິຢູ່ພາຍໃນ ແລະ ກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ກໍພົບພໍ້ກັນກັບນ້ອງພັດໄຊ ພີ່ນ້ອງເນາະ. ມາ ພີ່ນ້ອງເອີຍ ດຽວພາມາເບິ່ງທາງຊ່າງເຮົາກ່ອນວ່າເຮັດໄດ້ສ່ຳໃດ. ມື້ນີ້ເນາະ ມື້ທີສອງຂອງການເຮັດບ້ານເຮັດເຮືອນສາວພອນ ພີ່ນ້ອງເນາະ. ເບິ່ງນຳກັນ ພີ່ນ້ອງເອີຍ ຖືວ່າເພິ່ນຕໍ່ເສົານີ້ໄດ້ແລ້ວ ຄືຊິແລ້ວແລ້ວ ໜຶ່ງ ສອງ ຊິເບິ່ງໃຫ້ເພິ່ນເດີ ໄດ້ສີ່ເສົາບໍ່ອ້າຍ? ແມ່ນນະ. ເພິ່ນຕໍ່ເສົາໄດ້ສີ່ເສົາເນາະ ຍັງອີກມື້ອື່ນສີ່ເສົາເນາະ. ໂອ້ ສົມວ່າເພິ່ນເລັ່ງໃຫ້ອີ່ຫຼີໄດ໋ ພີ່ນ້ອງເອີຍ ເຫັນນີ້ເນາະ. ຄ່ຳມືດຕື່ນຕາກໍບໍ່ໄດ້ພາກັນຢຸດ. ຊຸເຈົ້າຢູ່ບ້ານນີ້ບໍ່ອ້າຍ? ຮະ? ບ້ານຊຸເຈົ້າຢູ່ນີ້ນີ້ບໍ່? ບໍ່ ຢູ່ລ່ອງແຈ້ງນີ້. ເອີ ລ່ອງແຈ້ງພຸ້ນ. ເອົາບໍ່ດອກໄຟ? ສາວພອນ ເຈົ້າຕຽມມາເພີ່ມຕິບໃຫ້ລາວໂລດ. ຄັນໃຫ້ຢືມນີ້ກໍຢືມ ຄັນໃຫ້ເອົານະ. ອ້າວ ເຈົ້າເວົ້າວ່າເລັ່ງລາວນີ້ ລາວເລັ່ງໃຫ້ອີ່ຫຼີເດ້ນີ້. ຕຽມໂລດ 5,000 ເຈົ້າເວົ້າຫາ. ສົງໄສຊິເອົາໃຫ້ແລ້ວຄານນີ້ນະ ເບິ່ງຊົງເນາະ ວ່າປູນເພິ່ນເຫຼືອ ເຫຼືອສ້າງແທ້. ໂອ້ ຄື ຫ້ອຍພຸ້ນກໍໄດ້ຕິຫວາ? ນີ້ແຈ້ງລົງມາ ມັນສ້າງຂີ້ຄ້ານເດີ ສ້າງ ເຮັດຄືອ້າຍຂີ້ຄ້ານນະ ເຮັດຄືອ້າຍຂີ້ຄ້ານ ບໍ່ສອດຕີລອບເບິ່ງເດີ. ຂີ້ຄ້ານໄດ້ເງິນຫຼາຍແທ້ວ່າ. ຂຶ້ນຢູ່ເທິງບໍ່? ບໍ່ເທິງເວີຍ. ໂອ້ ເທິງບໍ່? ນີ້ມັນຈັ່ງແບບນີ້ນະ ໂອ້ຍ ຊິນີ້ບໍ່? ແປັບໜຶ່ງພີ່ນ້ອງເອີຍ. ເທິງບໍ່? ອ້າວ ໂອເຄ ພີ່ນ້ອງເນາະ ເອົາດອກໄຟໃຫ້ເພິ່ນຕ່າງຫາກ ພີ່ນ້ອງເອີຍ ພໍໃຫ້ມັນແຈ້ງຫູແຈ້ງຕາແດ່ໜ້ອຍໜຶ່ງ. ໂທ້ ສົມບໍ່ລຸຍອີ່ຫຼີນີ້ເນາະ. ໂອ້ ປາລົງບົນ ຈົນມືດພີ່ນ້ອງເອີຍ ຈົນມືດ ຈົນມືດຫູມືດຕາ. ແຕ່ວ່າມັນຍາມຮ້ອນແລ້ວ ມັນກະຍັງພໍເຫັນຢູ່ພີ່ນ້ອງ. 7 ໂມງເຄິ່ງນີ້ໄດ໋ 7 ໂມງປາຍ 7 ໂມງເຄິ່ງ. ໄປນຳມາຖ່າຍມັນບໍ່? ຮະ? ໄປ ໄປເຮືອນນ້ອງ ເຮືອນໃຜ? ໃຫ້ໄປຖ່າຍເດີ. ໂອເຄ ໂອເຄ. ເຮືອນ ໂດຍ ໂດຍ ດຽວເຈົ້າເຮົາຖ່າຍແລ້ວເຮົາໄປຕາມຫຼັງ ໄດ້ກໍໄດ້. ເຮືອນນ້ອງຫັ້ນເດີ. ໂອເຄ ໂທຫາກໍໄດ້. ເອົາ ເອົາ ເອົາໄງ ເອົາງ່າຍໆ ເພິ່ນຊິໄປກ່ອນພີ່ນ້ອງເນາະ. ທາງບັດໄຊກໍຊິຢູ່ກັບຊ່າງນີ້ແຫຼະພີ່ນ້ອງເອີຍ. ເບິ່ງຊ່າງເພິ່ນເທນີ້ແລ້ວ ແລ້ວກໍກັບຄືກັນແຫຼະພີ່ນ້ອງເອີຍເນາະ. ມື້ອື່ນມານີ້ແກະແບບໂຕນີ້ເນາະ ແກະແບບກໍ່ຂຶ້ນພີ່ນ້ອງເອີຍ ຕັ້ງວົງກົບ. ວົງຢ້ຽມນີ້ໃສ່ສາມດ້ານພີ່ນ້ອງເນາະ ໜຶ່ງ ສອງ ສາມ ສາມດ້ານໃນເຮືອນໃຫຍ່ ໃນຫ້ອງໂຖງ ແລ້ວກໍຫ້ອງນອນນີ້ ຄືວ່າອ້າຍຕຽງເພິ່ນວ່າໃສ່ອີກອັນໜຶ່ງ ສອງອັນ ຫ້ອງນອນເປັນຫ້ານະພີ່ນ້ອງເອີຍ. ໂອ້ ໂທ້ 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 ໂທ້. ສູ້ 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 ຕ່າງຄົນຕ່າງນີ້ໃຫ້ມັນແລ້ວເນາະ. ໃສ່ ໂອເຄ. ເຮັດຈົນເດືອນແຈ້ງເລີຍເນາະ. ໃຄແຕ່ມັນຍາມຮ້ອນແລ້ວມັນຍັງເຫັນຢູ່ເນາະ. ພໍໄດ້ຢູ່ພີ່ນ້ອງເອີຍ ພໍດີເດີນຂຶ້ນໄດ້. ໂອ້ຍ ອັນນີ້ກໍຍັງຄ່ຳມື້ນັ້ນຫັ້ນ ມື້ເຮັດເຮືອນເຂົາເຈົ້າຢູ່ຫັ້ນນະ. 10 ໂມງ 10 ໂມງເຄິ່ງ. ກາງຄືນ. 10 ໂມງກາງຄືນກໍເຮັດບໍ່? ເອີ. ທຳວຽກເດ້ ເພາະຢ້ານບໍ່ແລ້ວຊິມານີ້ເດ້. ເອີ ມື້ກ່ອນຊິມາພີ້ຫາ? ແມ່ນ. ມາລົມວຽກທຳອິດລະ ຕົກລົງວ່າມື້ອື່ນຊິໄດ້ມາເຮືອນນ້ອງນີ້ເດ້ ມື້ວານ. ມື້ຊືນຫັ້ນນະ ກາຍເປັນ ເຮັດຈົນຮອດ ພໍສ່ຳວ່າກໍ່ມື້ດຽວໄດ້ຫຼາຍເຕີບພີ່ນ້ອງເນາະ. ເວົ້າງ່າຍກໍສອງມື້ໄດ້ສ່ຳນີ້ ຖືວ່າໂອເຄແລ້ວ. ຊ່າງກະວ່າຕີແລ້ວນີ້ ເຈົ້າວ່າປະມານຈັກມື້ເຈົ້າວ່າ? ຖ້າຫາກວ່າບໍ່ມີຫຍັງອັນຜິດພາດນີ້ ໄດ້ປະມານ 10 ມື້ນັ້ນແຫຼະ. 10 ມື້ນີ້ໄດ້ຢູ່ເນາະ. ແມ່ນ. ເອີ ຖ້າວ່າຄັນບໍ່ເພີ່ມເຕີມອັນນາ ທາງນີ້ທາງນັ້ນເນາະ. ໂດຍ ແຕ່ວ່າມັນກະມີສິດແລ້ວໄວກວ່າ 10 ມື້ກະມີເນາະ. ແຕ່ວ່າເຮົາຄາດການໄວ້ຊື່ພີ່ນ້ອງເອີຍ ລາວວ່າປະມານຍັງຕ່ຳ 10 ມື້ຄືຊິ ຫັ້ນແຫຼະ ໄດ້ຢູ່ພີ່ນ້ອງເອີຍ. ຕົກ ເອົາມາໃສ່ຕັ້ງຊື່ໃຫ້ລາວ ທີມງານສາຍຈວດພີ່ນ້ອງເອີຍ. ລາວມີຊື່ເດ້ ກໍມີຢູ່ ມີຢູ່ບໍ່? ຕອນຍັງຫຼາຍຄົນຫັ້ນນະ. ຊື່ແນວໃດຕະກີ້? ທີມງານຫຼັງໂຊຟາ. ທີມງານຫຼັງໂຊຟາ. ເອີ ໜ້າສຸບິນ. ເອີ ບໍ່ເອົາກໍຢ່າ ໂຕນັ້ນເອົາທີມງານສາຍຈວດເນາະຊະ ເອົາມັນໄວເດ້ຊະ. ເອີ ໄດ້ ໄດ້. ທີມງານຊ່າງສາຍຈວດພີ່ນ້ອງເນາະ. ຊ່າງຫຍັງກໍລືມເລີຍ. ຮະ? ລືມແລ້ວ ຊ່າງຫຍັງກໍ? ຊື່ຫວາ? ແມ່ນ ເຈົ້າຫະ? ຄຳພຸດ. ຊ່າງຄຳພຸດພີ່ນ້ອງເນາະ ທີມງານຊ່າງຄຳພຸດສາຍຈວດ. ເອີ ຈວດຈາດພີ່ນ້ອງເອີຍ. ທາງໃນສອງຄົນເດ້ ຈະຊື່ຫຍັງຊະເພິ່ນ? ທາງໃນຫວາ? ແມ່ນ. ຊື່ຜູ້ໜຶ່ງ ຊື່ມີໄຊ ຜູ້ໜຶ່ງ ສີ່ຄົນ ຊື່ສີ່ຄົນ. ມີໄຊກັບສີ່ຄົນ. ເອີ ຊ່າງຊື່ແທ້ບັດນີ້ ສີ່ຄົນ ຄົນດຽວກໍວ່າສີ່ຄົນ. ເອີ ຕາຍ ໂອ້ຍ ເບິ່ງ ເບິ່ງ ໄປເບິ່ງອັນ ເອີ ໄປເບິ່ງສີ່ຄົນກ່ອນ ຢູ່ໃສໄດ້ເບິ່ງໜ້າຕາຜູ້ສີ່ຄົນນີ້ນະ ເບິ່ງກ່ອນ ຜູ້ໃດຊື່ສີ່ຄົນ ນີ້ແຫຼະ. ໂອ້ ໃສຄືເຫັນຄົນດຽວຊະ? ຈັ່ງວ່າ ເອີ ຊື່ເນາະ ຊື່ສີ່ຄົນ ແຕ່ວ່າຄົນດຽວພີ່ນ້ອງເອີຍ. ຈ້ອຍພຸ້ນລະ ອັນເຈົ້າ ຄໍໄຂ່ໄດ້ ບໍ່ແມ່ນຄໍກ້ວຍເດ້. ແກງເອົາຕຸກໄປກິນ ເອົາຕຸກແລ້ວຫວາ? ເອີ ຈົ້າໜ້ອຍເພິ່ນຊິວ່າ ອັນ ໄປເຮັດວຽກກັບໃຜມື້ນີ້ເດ້ ສີ່ຄົນນີ້ແຫຼະນີ້ ເພິ່ນວ່າ ແຕ່ລະໄປກັນສອງຄົນ ວ່າໄປສີ່ຄົນນີ້ແຫຼະນີ້ ອັນເລີຍ ຕຸກເລີຍ ຕຸກເລີຍ ດັງເລີຍ ເອົາ ເອົາ ແຕ່ວ່າມັນຍັງດີເດ້ພີ່ນ້ອງເນາະ ຢູ່ນີ້ມັນມີໄຟ ຄືບາງບ່ອນຊຸມເຮົາໄປຊ່ອຍຫາ ບໍ່ໄດ້ມີໄຟໃດ ສ້າງເຮັດວຽກກໍລຳບາກ ລຳບາກຫຼາຍ ແມ່ນ ບໍ່ມີໄຟຟ້າ ບໍ່ມີຫຍັງແບບ ປະເພດກໍ່ສ້າງນີ້ບໍ່ມີໄຟນີ້ຍອມນະ ຍອມບໍ່? ທາງນີ້ຍອມ ທາງບ້ານຊຸມເຮົາ ບ່ອນຊຸມເຮົາໄປຊ່ອຍເຫຼືອຫາ ບໍ່ໄດ້ມີຟືນມີໄຟໃດ ອັນນີ້ ແບບຊ່າງເພິ່ນເຮັດນີ້ກໍໃຊ້ເລື່ອຍໝອກເລື່ອຍມື ນັ້ນນີ້ກໍໃຊ້ມືນະ ເພາະບໍ່ມີ ແຕ່ກີ້ເນາະ ແມ່ນ ຄ້າຍໆແບບຄົນໂບລານແຕ່ກີ້ຫັ້ນແຫຼະ ກໍໄດ້ຢູ່ ອັນນີ້ຕິ ລະລາຍຕາ ອັນນີ້ນີ້ມັນຍັງດີທີ່ວ່າມັນຍັງມີໄຟຟ້າພີ່ນ້ອງ ຄັນວ່າບໍ່ມີໄຟຟ້າເຂົ້າເຖິງນີ້ ພໍແຮງອີກ ຊິຊ້າອີກເນາະ ຍັງສະດວກສະບາຍແດ່ພີ່ນ້ອງ ຢູ່ລ່ອງແຈ້ງເບິດສີ່ຄົນເລີຍບໍ່? ສາມຄົນເລີຍບໍ່? ສີ່ຄົນມາຊະອີກເນາະ ໂອ້ຍ ພີ່ນ້ອງ ເອົາ ເອົາ ສູ້ໆ ຊ່ອຍກັນຄົນລະໄມ້ລະມື ເຂົ້າທ່ຽງໄດ້ພາກັນກິນຢູ່ນີ້ເລີຍບໍ່? ນະ ເຂົ້າກິນ ໂອ້ ໄດ້ຫຍັງກິນມື້ຫວ່າງທ່ຽງນີ້? ກິນປາ ຫໍ່ມາແຕ່ບ້ານເລີຍ ເລີຍບໍ່? ແມ່ນ ກັບເຂົ້າກັບນ້ຳນີ້ເພິ່ນບໍ່ໄດ້ໃຫ້ຍາກເນາະ ເພິ່ນຈັດການເອງເລີຍພີ່ນ້ອງເອີຍ ຄືບາງຊ່າງນີ້ຕ້ອງລ້ຽງເຂົ້າລ້ຽງນ້ຳໄດ໋ພີ່ນ້ອງເອີຍ ບາງຊ່າງແບບໄປເຮັດຕາມທີ່ນ້ອງປາໄຊເຄີຍອັນນັ້ນນະພີ່ນ້ອງເອີຍ ລ້ຽງເຂົ້າລ້ຽງນ້ຳເພິ່ນແຕ່ລະຄາບ ນີ້ກິນເອງ ມັນກໍດີຢ່າງໜຶ່ງເນາະ ດີຢ່າງໜຶ່ງ ສະບາຍຢ່າງໜຶ່ງພີ່ນ້ອງເອີຍ ອຸປະກອນນີ້ບັດຄ່ຳນີ້ເກັບເມືອໄວ້ບໍ່ ຄືປະນີ້ເລີຍ? ບໍ່ ບໍ່ປະແລ້ວ ເອົາເມືອເບິດເນາະ ແມ່ນ ຢ້ານເອົາປະໄວ້ ບໍ່ກ້າ ບໍ່ກ້າເສຍ ນ້ອງໆ ໄດ້ ເພິ່ນສັ່ງປູນມາຈັກສອບຊະ? ຄືວ່າບໍ່ໄດ້ນັບ 10 ບໍ່ໄດ້ນັບບໍ່? 10 ບໍ່? ຄືວ່າໂຕນໜຶ່ງບໍ່ຈັກ ໜຶ່ງຕິ ເດີພີ່ນ້ອງເອີຍ ເບິ່ງປູນກ່ອນ ທາງອ້າຍຕຽງເພິ່ນສັ່ງມາກິນນີ້ ສອງ ສີ່ ຫົກ ສອງ ສີ່ ຫົກ ແປດ 10 12 14 15 15 ສອບ ໂຕນໜຶ່ງມັນມີຈັກສອບກະ? 20 20 ບໍ່? ອັນນີ້ 15 ສອບ ລຸຍ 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 ມາອີກມື້ອື່ນນີ້ກໍຊິຕົກໃຈອີກຢູ່ພີ່ນ້ອງເອີຍ ມັນໄວຫັ້ນນະ ບໍ່ແມ່ນຫຍັງ ມັນໄວ ມາອີກມື້ອື່ນນີ້ ຕັ້ງປະຕູໂບ່ງຢ້ຽມກໍ ຫ້ວຍ ຄືວ່າເປັນຮູບເປັນຊົງແລ້ວບາດນີ້ເນາະ ແຕ່ນີ້ກໍເປັນຮູບເປັນຊົງຫຼາຍເຕີບຢູ່ພີ່ນ້ອງເອີຍ ຍັງມາບໍ່ໄວ ຢູ່ ວຽກຫາກະສອງມື້ນີ້ ມື້ວານມັນມາຍຸມາຍາເລີຍນະ ແມ່ນ ວານນີ້ມັນຍັງບໍ່ເຂົ້າທີ່ເຂົ້າທາງ ວານນີ້ຫາຍັງອັນນັ້ນຢູ່ ມີຫຼາຍແນວເວົ້າຢູ່ ບໍ່ ລຳບໍ່ວ່າ ຄ່າເຂົ້າຄ່າລຳເພິ່ນອີກຕິ ກະໄດ້ວ່າບໍ່ໄດ້ເທມື້ວານນີ້ຫາ ພໍແຮງມື້ນີ້ເນາະ ຢ້ານຍັງບໍ່ໄດ້ກໍ່ຊ້ຳເປັນຈັ່ງໃດ ທີ່ໄດ້ບ່າວຕຽງມາທັນມາບໍ່? ໂດຍ ເອົາຄືນນັ້ນນະ ຄັນບ່າວຕຽງບໍ່ໄປແກ່ຫີນມາໃຫ້ຫາ ແລ້ວ ໂອ້ ຫາບ່າວຕຽງຍອມຮັບເນາະ ໂດຍ ແທ້ເຮັດແທ້ເນາະ ແມ່ນ ໂອ້ ເວົ້າແທ້ເຮັດແທ້ໄດ໋ ຍອດເລີຍ ເວົ້າແທ້ທຳຈິງພີ່ນ້ອງເອີຍ ບ່າວຕຽງ ຄັນເວົ້າແລ້ວຕ້ອງເຮັດ ແມ່ນ ຄືລາວເວົ້າວ່າລາວຊິມາພີ້ ລາວກໍຕ້ອງມາ ແມ່ນ ຄຳໃດຄຳນັ້ນພີ່ນ້ອງເນາະ ເວົ້າແລ້ວຕ້ອງເຮັດໃຫ້ໄດ້ເພິ່ນວ່າ ຄົນແບບນີ້ ຢ່າງໜ້ອຍໃຫ້ມັນມີແຂວງໜຶ່ງ ໃຫ້ມີຄົນໜຶ່ງຊະເນາະ ແຂວງລະຄົນບໍ່? ແຕ່ກໍຍາກແຫຼະພີ່ນ້ອງເອີຍ ຄົນຊິມີຄົນແບບນີ້ຫັ້ນເນາະ ສ່ວນຫຼາຍກໍ ແຕ່ກີ້ເນາະ. ໂດຍ. ຄົນລ່ຳລວຍແຕ່ກີ້ກໍມີເນາະ ແຕ່ບໍ່ເຄີຍເຫັນ. ແຕ່ວ່າຍອມຮັບນ້ຳໃຈທາງນີ້ເພິ່ນຊ່ອຍກັນດີຢູ່ໃດ໋. ແມ່ນ. ຄົນທາງນີ້ນີ້ພີ່ນ້ອງກໍຍອມຮັບຢູ່ ນ້ຳໃຈງາມ. ເປັນຍອມໝົດນະ. ເພິ່ນເຮັດ ຍອມໃຈເພິ່ນເຮັດໄດ້. ໂອ້ຍ ລາວໄປເບິດແລ້ວ ໄອ້ຕຽງ ຂຶ້ນເໜືອລ່ອງໃຕ້ ທົ່ວເບິດ. ສຳລັບປະເທດລາວນີ້ຈະທົ່ວເບິດແຫຼະ. ປະເທດລາວເນາະ. ແມ່ນ ທາງອັນສາມຫຼອກສາມຫຼ່ຽມໄປເບິດແຫຼະ. ທາງພຸ້ນນະ ບ່ອນຈີນຢູ່ຫຼາຍໆພຸ້ນ ພາກໃຕ້ກໍລົງໄປເບິດແຫຼະ ສຸດແຫຼະ. ເພິ່ນເພາະນະ ເພິ່ນຈະມີ FC ຫຼາຍ. ແມ່ນ. ເຫັນຕົວຈິງແດ່ ເຫັນອັນນາທາງໂທລະສັບແດ່ເນາະ. ໂດຍ. ມັນກໍໄດ້ສຳຜັດ. ເປັນແນວໃດອະ ຊຸເຈົ້າວ່າຕົວຈິງກັບອັນໃນຄລິບ ຄວາມຮູ້ສຶກ ຄວາມຮູ້ສຶກແບບຢູ່ໃກ້ກັນຫັ້ນນະ ແບບຊິວ່າແນວໃດດີພີ່ນ້ອງເອີຍ? ກະວ່າຄັນມັນກະຄືແບບເວົ້າງ່າຍໆ ຕົງປົກສະບາຍ. ຕົງປົກບໍ່? ເຫັນຄລິບແນວໃດມາກໍໜ້າລັກ ໃນຄລິບ. ຄືກັບໃນຄລິບເລີຍເນາະ. ຕົວຈິງກໍແຮງແມ່ນຂອງແທ້ອີກ. ອ້າວ ພີ່ນ້ອງເອີຍ ສ່ວນຫຼາຍຊຸມເຮົາ ກໍເຄີຍເຫັນຢູ່ໂທລະສັບເນາະ ທີ່ວ່າບໍ່ແມ່ນຕົວຈິງແບບວ່າຫຍັງນະ. ໂອ້ ໄດ້ເຫັນຕົວຈິງແທ້. ທາງໂລກກໍເຫັນໝົດ. ບຸນວາດສະໜາແຫຼະເນາະ ມັນກ່ຽວມາຫາກັນພີ່ນ້ອງເອີຍ. ບໍ່ມີບຸນວາດສະໜາ ບໍ່ໄດ້ມາເຫັນກັນໃດເນາະ. ກະຊິໄດ້ແລ້ວພີ່ນ້ອງເອີຍ ດຽວໜ້ອຍໜຶ່ງ. ຈັກໜ້ອຍຄັນໄດ້ມຸງນີ້ກະຄືຊິໂອເຄຢູ່ພີ່ນ້ອງ ມັນຈັ່ງບໍ່ຮ້ອນບໍ່ໜາວເນາະ. ຄັນວ່າໄດ້ມຸງແລ້ວມັນຊິເຮັດວຽກສະດວກສະບາຍແດ່ພີ່ນ້ອງເອີຍ. ອັນນີ້ກໍເລັ່ງຢ້ານຝົນຕົກແດ່. ແມ່ນ. ມັນຍາມຝົນ ແຕ່ຍັງດີແຕ່ມັນແດດໃຫ້. ໂດຍ. ມັນແດດໃຫ້ເປັນບຸນລະ. ວ່າຝົນ ມັນແດດນີ້ຍິ່ງດີກວ່າມັນຝົນຕົກເນາະ. ແມ່ນ. ຄັນມັນຝົນຕົກແລ້ວມັນເຮັດວຽກບໍ່ໄດ້ເດ້ພີ່ນ້ອງເອີຍ. ເຮັດວຽກກໍລຳບາກເດ້. ມັນກໍເປື້ອນມືເປື້ອນ. ເຮັດນັ້ນເຮັດນີ້ ຍ່າງກໍພະລາດເຕີພະລາດເຕິງ. ກະວ່າອີກປະມານຈັກມື້ໄດ້ຂຶ້ນໂຄງ? ວ່າສອງມື້ສາມມື້ນັ້ນແຫຼະ. ອີກສອງສາມມື້ເນາະ. ໄດ້ເອົາໄມ້ຂຶ້ນລະ. ຂຶ້ນໂຄງຂຶ້ນຫຍັງກໍໄດ້ຢູ່ດອກພີ່ນ້ອງເອີຍ. ມີສຳເທນຣັງ. ແລ້ວລະບໍ່? ແລ້ວລະ. ຮຽບຮ້ອຍເນາະ ຖືວ່າປູນກັນຍັງເຫຼືອໜ້ອຍໜຶ່ງ ເທຕີນເລີຍ. ເທຕີນເຕົາ. ສຳເລັດວຽກມື້ນີ້ເນາະ ເທຄານ ເທຄານແດ່ ແດ່ ພັກແລ້ວບໍ່? ຄືບໍ່ຕໍ່ອີກບໍ່ນີ້? ກໍໄດ້ວ່າຊິເຮັດເອົາ 10 ໂມງຊັ້ນລະ. ເມື່ອຍແຮງບໍ່? ເມື່ອຍກໍມານອນພັກຜ່ອນສູ່ໃໝ່ມື້ອື່ນເນາະ. ເອົາ ແມ່ນ ມື້ອື່ນຈັ່ງລຸຍກັນໃໝ່ ມື້ນີ້ພໍກ່ອນພີ່ນ້ອງເອີຍ. ໄດ້ສ່ຳນີ້ຖືວ່າເນາະ ຄວາມຄືບໜ້າມື້ນີ້ພີ່ນ້ອງເອີຍ. ໂອເຄແລ້ວ ສ່ຳນີ້ກະຄ່ອຍເປັນຄ່ອຍໄປ ເລັ່ງຫຼາຍກະຫວຍ ເປັນວິນເປັນລົມໄດ້ເນາະ. ໂອ້ຍ ເອົາ ພີ່ນ້ອງເອີຍ ໄປ ດຽວເຮົາຊິໄປພັກກ່ອນ ເຮົາກໍເດີ. ໂດຍ ດຽວມື້ອື່ນເຈີກັນໃໝ່ໄດ້ເດີ. ໂດຍ ໂດຍ. ມື້ອື່ນເຈີກັນໃໝ່. ແມ່ນໆ ພຸ້ນແຫຼະພີ່ນ້ອງເນາະ. ຈັ່ງໃດຮັກແພງກັນ. ໂດຍ. ມື້ໜ້າໄດ້ໄປຫຼິ້ນຢາມຢູ່ເຮືອນໄດ້ ໄດ້ ໄປສະຫວັນນະເຂດໄດ້ໂທຫາໂລດ ຊິພາໄປນັ່ງຮອດເຮືອນພຸ້ນ. ໂດຍ ໂດຍ ອັນໃດບໍ່ມີອັນຫຍັງຂາດເຫຼືອບໍ່? ຄັນວ່ານັ້ນ ຢ້ານຊຸມເຮົາອອກມາສວຍຫັ້ນນະ. ເຄື່ອງອັນນີ້ຫວາ? ແມ່ນ ເຄື່ອງເຮືອນນີ້ ມີຫຍັງແບບຕ້ອງໃຊ້ຕ້ອງຫຍັງບໍ່ ແບບວ່າ? ຖືວ່າມີໝົດລະ. ມີເບິດແລ້ວເນາະ ໂອເຄ ເພາະວ່າເພື່ອຊຸມເຮົາອອກມາ ຢ້ານມັນສວຍຫັ້ນນະ ແຕ່ລະມື້ເພື່ອໄປຫັ້ນໄປນີ້. ແຕ່ເມື່ອກີ້ເອົາປູນມາແລ້ວເນາະ. ໂດຍ ລອງເຊັກເບິ່ງ ເພາະວ່າເຮົາຈັ່ງຊິໄດ້ບອກທາງອ້າຍເພິ່ນ. ອັນຫຼັກໆກໍຄືປູນນີ້. ໂດຍ ກະວ່າອັນໃດຊິເບິດແລ້ວໃຫ້ບອກເຂົາໂລດນະ ມັນຈັ່ງເຮັດວຽກຕໍ່ເນື່ອງເລີຍ. ໂດຍ. ມັນຈັ່ງບໍ່ໄດ້ຖ້າກັນຫັ້ນນະ. ໄດ້ລະນະ ເພາະວ່າມີປູນນະ ປູນເມື່ອກີ້. ໂອເຄ ໂອເຄຊະເນາະ. ໃສ່ຫຼາຍກ່ອນໝູ່. ໂດຍ ໂດຍ ໂອເຄ ຖາມເບິ່ງຊື່ໆ ຢ້ານວ່າໂຕໃດມັນຂາດຫັ້ນນະ ພີ່ນ້ອງເອີຍ. ໄປຊະ ພີ່ນ້ອງເອີຍເນາະ ດຽວຊ່າງເພິ່ນກໍຊິກັບແລ້ວ ພີ່ນ້ອງເອີຍ ເພິ່ນເທແລ້ວເນາະ ບໍ່ໃຊ້ກັບຊິໄດ້ລ່ຳລາກ່ອນ ພີ່ນ້ອງເອີຍເນາະ. ຝາກຕິດຕາມເບິ່ງຕອນຕໍ່ໄປ ພີ່ນ້ອງເນາະ ມື້ອື່ນຈັ່ງວ່າກັນ. ສຳລັບມື້ນີ້ໄປກ່ອນແລ້ວ ຕ່າງມີຜູ້ຫຼັກຜູ້ໃຫຍ່ຢາກສົມທົບຊ່ອຍທາງເຮືອນຊານຂອງສາວປິ່ນ ເອີຍ ສາວພອນເນາະ ກໍຍິນດີ ພີ່ນ້ອງເອີຍເນາະ ກໍຍັງຮັບຢູ່ ພີ່ນ້ອງເອີຍ. ເລື່ອງງົບເລື່ອງຫຍັງກໍຄືຊິຍັງບໍ່ພໍ ພີ່ນ້ອງ ຄືນ້ອງພັດໄຊເວົ້າຫັ້ນແຫຼະ. ໄປ ດຽວຈັ່ງວ່າກັນ ພີ່ນ້ອງເອີຍ. ສຳລັບຄລິບນີ້ລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບບຸນຂອບຄຸນພໍ່ໆແມ່ໆຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊເດີ ພີ່ນ້ອງເດີ. ໂດຍໆ ໄປກ່ອນ ສະບາຍດີ.